ສະບາຍດີທຸກຄົນ, ມື້ນີ້ກະມາພາກຄລິບສຽງໃຫ້ຟັງອີກແລ້ວ. ມື້ນີ້ກະໜ້າຈະເປັນວັນກຳມະກອນນີ້ແຫຼະ, ແຕ່ວ່າເຮົາກະໄປຕະຫຼາດ, ໄປຕະຫຼາດໄດ້ເຄື່ອງມາກະຫຼາຍເຕີບຢູ່ນະ. ມື້ນີ້ຢາກກິນປີ້ງຊີ້ນ ກະເລີຍໄປຕະຫຼາດ ແລ້ວກະມາຖຽງນາ. ແລະຕັດມາ ມາມື້ໃໝ່ເລີຍທຸກຄົນ, ອັນນີ້ຂ້ອຍກະໄດ້ມາຫ້ອງການເນາະ. ຫຼັງຈາກວັນກຳມະກອນແລ້ວກະມາເຮັດວຽກ. ການເຮັດວຽກຂອງຂ້ອຍນີ້ກະນັ່ງເຮັດວຽກດົນເຕີບເລີຍນະຈ໊ະ. ກະບໍ່ຮູ້ວ່າມື້ພັກວັນກຳມະກອນເນາະ ທຸກຄົນໄດ້ໄປຫຼິ້ນໄປທ່ຽວໃສແດ່ເນາະ. ສ່ວນຕົວຂ້ອຍເອງບໍ່ໄດ້ໄປໃສຈ້າ, ຢູ່ບ້ານ ແລ້ວກະເຮັດນັ້ນເຮັດນີ້ກິນຢູ່ເຮືອນເລັກໆນ້ອຍໆເນາະ, ແລ້ວກະຕັ້ງໜ້າຕັ້ງຕາເຄຍວຽກ ມາເຮັດວຽກເນາະ, ເພາະວ່າວຽກເຮົາຄ້າງຫຼາຍທຸກຄົນ. ບໍ່ຮູ້ວ່າຜູ້ໃດເປັນຄືກັນກັບຂ້ອຍບໍ່, ເມື່ອເຮົາໄດ້ພັກວຽກເນາະ ມັນແບບວ່າພັກວຽກມື້ໜຶ່ງ ແລ້ວເຮົາກໍໄປຕໍ່ວຽກເນາະ, ຮູ້ສຶກວ່າວຽກເຮົາຄ້າງຫຼາຍໆ ທັງທີ່ເຮົາກະພັກວຽກແຄ່ມື້ດຽວນີ້ນະທຸກຄົນ. ກໍບໍ່ຮູ້ວ່າວຽກຊິຄ້າງອີ່ຫຍັງກະດັກກະດໍເນາະ. ກະຢ່າແຫຼະ ເມື່ອເຮົາໄດ້ພັກວຽກເຮົາ, ສະນັ້ນເຮົາກໍຕ້ອງໄດ້ກັບມາ ແລ້ວກໍຕ້ອງໄດ້ຕັ້ງໃຈເຮັດວຽກເນາະ. ຖາມວ່າເຮົາມີເອເນີຈີໃນການເຮັດວຽກບໍ່? ຖ້າເຮົາໄດ້ພັກແລ້ວ ກໍມີເນາະ, ມີແຮງງານ ມີພະລັງງານໃນການເຮັດວຽກກະມາຫຼາຍເຕີບຫັ້ນແຫຼະ. ກໍເບິ່ງແຕ່ຂ້ອຍນັ່ງເຮັດວຽກແຕ່ເຊົ້າຈຳສວຍເລີຍນີ້ທຸກຄົນ, ຈົນລືມໂມງກິນເຂົ້າພຸ້ນແຫຼະ ອັນວ່ານັ່ງເຮັດວຽກມື້ນີ້ນະ. ເມື່ອເຮົາໄດ້ເຮັດວຽກເຮັດຫຍັງແລ້ວເນາະ ເຮົາກໍລົງໄປກິນເຂົ້າເລີຍຈ້າ. ອັນນີ້ແມ່ນພາບບັນຍາກາດໃນການກິນເຂົ້າເນາະ, ເຮົາກໍໄດ້ສັ່ງພັນປາ ສັ່ງໝູປິ່ນ ສັ່ງຕຳບັກຫຸ່ງ ອີ່ຫຍັງແຫຼະ ມັນຫຼາຍໆອັນເນາະ. ອັນນີ້ຈະເປັນງົບບໍລິສັດລ້ຽງນະຈ້າ. ຜູ້ຈະມາກິນເຂົ້ານຳເຮົາກໍຈະມີຫຼາຍຄົນເນາະ, ມີທຸກຄົນຫັ້ນແຫຼະໃນບໍລິສັດເນາະ ນັດກັນກິນເຂົ້າ. ເອົາ ເວົ້າງ່າຍກໍທຸກຄົນເລີຍ ກິນເຂົ້າແລ້ວກໍນັດກັນນຸ່ງເສື້ອສີຂາວ. ເມື່ອເຮົາກິນເຂົ້າມາໄດ້ໄລຍະໜຶ່ງແລ້ວເນາະ ເຮົາກໍໄດ້ມາພາກັນຫຼິ້ນເກມເນາະ.